ໄປເບິ່ງຜົນງານນ້ອງຊາຍກັບພີ່ນ້ອງເນາະ. ຖາມຕູ້ພໍ່ເມື່ອກີ້ນີ້ວ່າຈັກໄປໃສ ຕື່ນເຊົ້າມາກໍບໍ່ໄດ້ເຫັນແຫຼະພີ່ນ້ອງເນາະ. ໂອ້ໂທ້ ນ້ຳໃນເປັ່ງໃສ່ຮຽບຮ້ອຍ. ໂອ້ ເຢັນເດີນີ້ເນາະ ບໍ່ຊົງເດີນີ້ພີ່ນ້ອງເນາະ. ບໍ່ຢູ່ ແລ້ວກັນ. ຂຸດທີລະໜ້ອຍໄປ ບໍ່ໄດ້ຟ້າວດອກ ມື້ນີ້ນະ ມື້ອື່ນພຸ້ນກໍມາເຮັດ. ຄືສຽມເຂົານະ ເຂົາມາເມື່ອວານນີ້ຄັກ. ແມ່ນ ມັນເຮັດໂດຍສະເພາະ ເປັນນົກກະສາເດ້ນະ ສັບຈົວະຈົວະໂລດ. ອັນນັ້ນເພິ່ນຂຸດໃຫ້ ກ່ອນລະມີອຸປະກອນຂຸດງ່າຍເດ້ພີ່ນ້ອງ. ແຂງຊ່ຳເນາະ ດິນເຮົາກໍໄດ້ ຂຸດກັນເພື່ອຊິຮອດ. ຮະ ພີ່ນ້ອງເນາະ ຕັດພາບມາທາງບ້ານນ້ອງສອນກໍບໍ່ເຫັນນ້ອງເພິ່ນ. ໂອ້ຍເນາະ ນ້ອງເບິ່ງຊົງນີ້ ນ້ອງເພິ່ນເຮັດແລ້ວແຕ່ມື້ຄືນນີ້ພຸ້ນເດ້ພີ່ນ້ອງເນາະ. ອໍໂທ້ ຊິໄດ້ເທແລ້ວບາດນີ້ເນາະ ທາງນ້ອງສອນເຮັດຈັດການຮຽບຮ້ອຍ ວ່ອງໄວທັນໃຈຊ່າງອີ່ຫຼີນີ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທຝັ່ງລາວ ແລະ ຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເພິ່ງເຄີຍຫຼ້າອີກຄືເກົ່າເນາະ. ມື້ນີ້ແວະວຽນເຂົ້າມາທາງບ້ານນ້ອງສອນເນາະ ໄມ້ເຊີລ່າຂາດຢູ່ 11 ແຜ່ນເນາະ ສັ່ງກັນເຂົ້າມາຮຽບຮ້ອຍແລ້ວພີ່ນ້ອງເນາະ. ເນາະ ແຜ່ນລະ 120. ເອົາ ມາເບິ່ງຜົນງານນ້ອງຊາຍກັບພີ່ນ້ອງເນາະ. ຖາມຕູ້ພໍ່ເມື່ອກີ້ນີ້ວ່າຈັກໄປໃສ ຕື່ນເຊົ້າມາກໍບໍ່ໄດ້ເຫັນແຫຼະພີ່ນ້ອງເນາະ. ໂອ້ໂທ້ ນ້ຳໃນເປັ່ງໃສ່ຮຽບຮ້ອຍ. ໂອ້ ເຢັນເດີນີ້ເນາະ. ໂອ້ ເຢັນຄັກອີ່ຫຼີນີ້ ຮູ້ສຶກໄດ້ເລີຍວ່າເຢັນເນາະ. ຂ້າງນອກນີ້ຮ້ອນ ຮ້ອນມົກເທົາ. ເປີດນ້ຳໃສ່ໃຫ້ມັນແຈບມັນຈົມ ຊິເທພື້ນແລ້ວພີ່ນ້ອງເນາະມື້ນີ້. ໂອ້ຍເນາະ ນ້ອງສອນຈັດການວ່ອງໄວອີ່ຫຼີນີ້. ເອົ້າ ທາງບ່າວເພິ່ງຊິໄປຕາມຫາທາງນ້ອງຊາຍກ່ອນເນາະ ຢູ່ໃສຢູ່ພຸ້ນແຫຼະ. ປ່າມັນ ບໍ່ປ່າມັນກໍປ່າກ້ວຍພີ່ນ້ອງເນາະ ມາບໍ່ທັນນ້ອງເພິ່ນຊ້ຳ. ໃຊ່ ອ່ະ ພີ່ນ້ອງເນາະ ລົມແດ່ເດີພີ່ນ້ອງເນາະ. ມື້ນີ້ຊິໄປຕາມຫານ້ອງຊາຍຢູ່ປ່າມັນກ່ອນ ເພາະວ່າທາງຕູ້ພໍ່ເພິ່ນວ່ານ້ອງສອນບໍ່ໄດ້ເອົາເຄື່ອງຕັດຫຍ້າໄປ ໜ້າຊິຢູ່ປ່າມັນນີ້ແຫຼະພີ່ນ້ອງເນາະ. ຖ້າວ່າບໍ່ເຫັນຢູ່ນີ້ກໍພຸ້ນແລ້ວ ສົງໄສນ້ອງເພິ່ນໄປປ່າກ້ວຍ. ມາມື້ນີ້ກໍບໍ່ໄດ້ຫຍັງມາຝາກມາຕ້ອນນ້ອງຊ້ຳພີ່ນ້ອງເນາະ ມີແຕ່ເຄື່ອງຊູກຳລັງເນາະ. ນີ້ແຫຼະປ່າມັນນ້ອງເພິ່ນກໍໄດ້ຢູ່ນີ້ພີ່ນ້ອງເນາະ. ລຸ້ນເບິ່ງນຳກັນພີ່ນ້ອງວ່ານ້ອງເພິ່ນຊິຢູ່ບໍ່. ຢືມລົດຊ່າງມາ ລົດດີມຮ້ອຍ ຄລາສສິກຄັກຂະໜາດ. ຫາຢູ່ນີ້ແຫຼະເນາະ ຫາຟືນບໍ່? ໂອ້ ເລີຍ ເລີຍ ເລີຍ. ຢູ່ບໍ່ເດ້ນ້ອງຊາຍນີ້ ບໍ່ຊົງເດີນີ້ພີ່ນ້ອງເນາະ. ບໍ່ຢູ່ ແລ້ວກັນ. ບໍ່ເຫັນນ້ອງຊ້ຳພີ່ນ້ອງເນາະ. ເອົ້າ ຮຽບຮ້ອຍພີ່ນ້ອງເນາະ. ນ້ອງຊາຍເຂົາໄປໃສເດ້? ຄັນວ່າເພິ່ນຢູ່ນີ້ຊິເຫັນລົດຈັກເພິ່ນຈອດຢູ່ໄດ໋ນີ້. ໃສ່ເຂົ້າປ່າກ້ວຍພຸ້ນເດີນີ້. ຕູ້ພໍ່ເພິ່ນວ່າຢູ່ປ່າມັນບໍ່ຈັກ ເພິ່ນວ່າ ກໍເລີຍແວະເຂົ້າມາເບິ່ງ ພັດວ່າບໍ່ເຫັນນ້ອງຊາຍ. ເອີຍ ມາບໍ່ທັນນ້ອງເພິ່ນແລ້ວພີ່ນ້ອງເນາະ. ຊື້ລອງເທົ້າບຸດກັບແວ່ນກັນເສດຫຍ້າມາໃຫ້ ມື້ນີ້ກໍໄດ້ ບໍ່ທັນນ້ອງອີກແຫຼະ. ໂອ້ຍ ແລ້ວກັນ. ເອົາ ພີ່ນ້ອງເນາະ ໄປ ແລະ ເຂົ້າໄປເຮືອນໄປຊານ ອັບເດດໃຫ້ປ້າໃຫ້ລຸງເບິ່ງກ່ອນກໍແລ້ວກັນພີ່ນ້ອງເນາະ. ບໍ່ເຫັນ ມິດຊີລີ. ທາງແມ່ໃຈດີ ເນາະ ທາງບ່າວບຸນເພິ່ນວ່າຢາກໃຫ້ປ່ຽນຫຼັງຄາ ມາຕອນເຊົ້າໂລດ ໂອ້ຍ ຊິແລ້ວເບິດແລ້ວພີ່ນ້ອງເນາະ ເຫຼືອໜ້ອຍໜຶ່ງ ແລ້ວກັນພີ່ນ້ອງເນາະ ບໍ່ເຫັນນ້ອງຊາຍຊ້ຳ. ເອີຍ ເຮັດໄດ້ບາດນີ້. ມີແວ່ນຕາກັບລອງເທົ້າບູດພີ່ນ້ອງເນາະ ເຮົາໃສ່ກັນແຂ້ງກັນຂາໃຫ້ນ້ອງເພິ່ນ ກະກັນຫຍ້າກະເດັນໃສ່ຕານ້ອງເພິ່ນ. ໂອ້ຍ ບໍ່ຢູ່ຊ້ຳ ໃຊ້ຈັກຢູ່ເທິງເຮືອນບໍ່. ຮຶບ ປຶບ ໂອ້ຍ ອອກໄປອັນສວນກ້ວຍແລ້ວອັນນີ້ເນາະ ຈັກຕັດຫຍ້າບໍ່ຢູ່. ແລ້ວກັນ ເພິ່ນໄດ້ຈັກຕັດຫຍ້າມາທາງໜ້າບ້ານ ເພິ່ນກໍຕັດໂລດເດ້ພີ່ນ້ອງເນາະ. ຕັ້ງແຕ່ມື້ໄດ້ມາມື້ແລກ ນ້ອງເພິ່ນກໍຕັດຫຍ້າເລີຍ. ທາງອັນບ່າວບຸນສາລະວັນວ່າຊິໃຫ້ທາງນ້ອງສອນເນາະ ຂຸດສາຍນ້ຳອີກ ຂຸດດິນຖ້າສ້າງເພິ່ນ ຂຸດວາງທໍ່ນີ້ແຫຼະເນາະ. ເຂົ້າໄປຫາເຮືອນນ້ອງອອນພີ່ນ້ອງເນາະ ວ່າຊິຫວ່ານໃຫ້ນ້ອງເພິ່ນເນາະ. ນ້ອງເພິ່ນບໍ່ຢູ່ຊ້ຳມື້ນີ້ ບອກແຕ່ວານນີ້ເນາະວ່າ ອັນ ຖ້າວ່າອັນນັ້ນອ້າຍມາທັນນີ້ຊິໄປນຳເນາະ ນ້ອງເພິ່ນ. ໂອ້ຍ ໄປແຕ່ເຊົ້າອີ່ຫຼີນີ້. ຝັ່ງນີ້ກະ ງາມບໍ່ພີ່ນ້ອງເນາະ ເບິ່ງຊ່ອຍກັນເບິ່ງຢູ່ຫັ້ນເນາະ. ເນາະ ເອົາ ວ່າຊິເອົາສີນີ້ກະສີຟ້າ ນ້ຳເງິນເຂັ້ມບໍ່ເນາະ ແລ້ວກະທາງໃນເປັນສີຄຣີມເນາະ ໃຫ້ນ້ອງເພິ່ນ ເປັນແນວໃດ. ທາງໃນນີ້ກະເຢັນຈ້ອຍໆເດ້ພີ່ນ້ອງເດີ. ໂອ້ ທາງນີ້ໜຶ້ງເຂົ້າແລ້ວບາດນີ້. ສະບາຍດີຕຸພໍ່. ໂດຍ ສະບາຍດີເຈົ້າ. ອ້າວ ນ້ອງຊອນໄປໃສ? ນ້ອງຊອນໄປຕັດຫຍ້າກ້ວຍ. ໂອ້ ມື້ກີ້ນີ້ອອກໄປຫາຢູ່ປ່າມັນບໍ່ເຫັນ. ບໍ່ມີວ່າ. ສວນໄກ່. ໂດຍໆ ໄປແຕ່ເຊົ້າແທ້ບໍ່? ແຕ່ເຊົ້ານີ້ໝົດ ມັນໄປໝົດເຂົ້າ. ເຂົ້າກໍເອົາໄປເບິດເລີຍ. ໝົດແລ້ວ. ໂອ້ ກິນຫຍັງຢູ່ປ່າ. ນ້ອງເພິ່ນໄດ້ຫຍັງເຂົ້າໄປກິນບໍ່? ຮະ? ນ້ອງເພິ່ນໄດ້ຫຍັງເຂົ້າໄປກິນ? ບໍ່ໄດ້ແລ້ວ. ບໍ່ມີແນວກິນຊ້ຳບໍ່ຈັກ. ໂອ້ຍ ແລ້ວກັນ. ໂອ້ ຄວັນໄຟແທ້ນີ້. ໂອ້ ບົບຄວັນໄຟກ່ອນ. ໂອ້ ກໍລຳມາເນາະ ຕັດແຕ່ມື້ຄືນນີ້ກໍບໍ່ໝົດ ບໍ່ໝົດ ຍັງໜ້ອຍດຽວ. ໂອ້ ຕັດແຕ່ມື້ວານນີ້ຫັ້ນບໍ່? ເອີ ມື້ວານ ຕັດມື້ວານນີ້ນ້ອງເພິ່ນວ່າຕັດເບິດສວນໜຶ່ງ. ເອີ. ໂອ້ຍ ມາບໍ່ທັນ ວ່າຊິເຂົ້າໄປນຳນ້ອງເພິ່ນກໍໄດ້. ຊື້ລອງເທົ້າບຸດກັບແວ່ນຕາມາໃຫ້ ຢ້ານຫຍ້າກະເດັນໃສ່ຫູໃສ່ຕານັ້ນ. ໄປໄວແທ້ ໄວແລ້ວກັນ ໄວແລ້ວ ຕອນແລງໄປ 3 ໂມງ ກໍບໍ່ຮອດວ່າ 3 ໂມງ. ແລ້ວກັນພີ່ນ້ອງເນາະ. ເອົ້າ ໜຶ້ງເຂົ້າເຊົ້າບໍ່ນີ້? ເອີ ເຂົ້າເຊົ້າ ບໍ່ໄດ້ກິນເຂົ້າເລີຍ. ໂອ້ຍ ເຮົາກໍໄປແຕ່ເຊົ້າໄປປູກມັນຢູ່ກິນ. ເຈົ້າກໍໄປປູກມັນຢູ່ສວນ? ເອີ ປູກມັນຢູ່ກິນ ແລ້ວກໍໄປກິນເຂົ້າ ນ້ອງພໍ່ລູກກໍແບ່ງກັນໄປ. ອໍ ສອງພໍ່ລູກແບ່ງກັນໄປຄົນລະທາງ. ເອີ ຄົນລະທາງ. ອັນນ້ອງຊອນເປັນຄົນຊາຍແລ້ວແຕ່ມື້ຄືນນີ້ພຸ້ນບໍ່ນີ້? ຮະ? ນ້ອງຊອນເປັນຄົນຊາຍເຂົ້າແລ້ວແຕ່ມື້ຄືນນີ້ພຸ້ນບໍ່? ເອີ ກາງຄືນນີ້ກໍດຽວມັນແຫຼະ. ເອົາໄປເອົາມາອີກ ແລ້ວກໍມັນນອນ ຈັກມື້ໃດມັນນອນກໍບໍ່ຮູ້ເລີຍ ມັນເຮົາກໍນັບນອນ ນ້ອງເພິ່ນຢ້ານບໍ່ແລ້ວພີ່ນ້ອງເນາະ. ແລ້ວມັນໄດ້ ມັນ ແລ້ວກັນພີ່ນ້ອງເນາະ. ນະ ໄປເບິ່ງອັນບ່ອນວາງນ້ຳວາງໃນໃຫ້ນ້ອງອອນກັນເດີ ເດີ. ເອີ ໂອ້ ບໍ່ໄຫວພີ່ນ້ອງເອີຍ ຫາຍໃຈບໍ່ອອກ ຖືກຄວັນໄຟນີ້ ຖືກດົນບໍ່ໄດ້ເດ້. ເອີ ນ້ອງຊາຍກໍບໍ່ຢູ່ ກະຊິເດ້ນີ້ເນາະ. ເນາະ ທາງບ່າວບຸນກໍຊິດຳເນີນການເລື່ອງເຂົ້ານ້ຳເຂົ້າໃນໃຫ້ນ້ອງອອນພີ່ນ້ອງເນາະ. ໄປເບິ່ງວ່າເພິ່ນຊິວາງທໍ່ກ່ອນ. ນີ້ແຫຼະເນາະ ປະມານ 8 ແມັດ ກໍຊິໄດ້ປະມານນີ້ ທໍ່ເນາະ ເພື່ອໂຄ້ງເພື່ອຫຍັງ. ຂຸດໄປນີ້ເລີຍບໍ່? ເນາະ ໜ້າຊິໄດ້ຂຸດມານີ້ ຂຸດມານີ້ເລີຍເນາະ ມານີ້ ຂຸດເຂົ້ານີ້ເລີຍນີ້ ຂຸດເລາະຕາມມານີ້ເນາະພີ່ນ້ອງ ທາງໃກ້ແດ່ ນີ້ແຫຼະ ປະມານນີ້ເນາະ ຂຸດຈຸດນັ້ນເນາະ ມານີ້ ພັບໄປນີ້. ໂອ້ຍ ລາວຕາກຜ້າເພິ່ນພີ່ນ້ອງເນາະ. ເອົາ ເຂົ້າປ່າພີ້ແຫຼະ ຮຶບ ນີ້ພີ່ນ້ອງເນາະ ຂຸດມານີ້ກໍຕິດອັນນີ້ອີກເດ້ນີ້ ໂຄ້ງພຸ້ນບໍ່ຈັກນີ້ເນາະ. ມັນຊິໄດ້ບໍ່ ບໍ່ບຸນ? ສະບາຍດີເຈົ້າ. ມັນຊິບໍ່ຕິດປູນນີ້ບໍ່? ເບິ່ງໄດ້ໂຄ້ງເດ້ນີ້. ຂຸດໂຄ້ງເອົາຫັ້ນແຫຼະ. ໂຄ້ງກໍຊິໄດ້ເຂົ້າເຮືອນໄປເດ້ ຫຼືວ່າອອກນອກຮົ້ວບໍ່? ຂຸດຊື່ມາຫັ້ນ ຍ່າງມາເບິ່ງແລ້ວມື້ກີ້ນີ້ເນາະ ຈາກເສົາໄຟນັ້ນມານີ້ເນາະ ສັດມານີ້ ຄັນວ່າຊິນີ້ກໍຊິຕຳກັບຫົວບັນໄດເຮືອນ. ຄັນວ່າຫັ້ນກໍຊິໄດ້ໂຄ້ງອອກນອກຮົ້ວມານີ້ ແລ້ວກໍມຸດເຂົ້າຮົ້ວມານີ້ຄືເກົ່າ ຂ້າງກໍໄຜ່ນີ້ເດ້. ກໍຊິໄດ້ຢູ່ຄັນຊັ້ນນະ. ໂດຍ ໂດຍ. ໄດ້ບໍ່ເຂົ້າຫັ້ນ? ເອົາເຂົ້າຕາລາງເຮືອນເລີຍບໍ່? ສະບາຍດີທາງສາວອອນ. ໂດຍ ສະບາຍດີ. ສະບາຍດີເຈົ້າເນາະ. ເປັນໃດ ຢູ່ດີມີແຮງລູກເຕົ້າ? ໂດຍ. ເອົາໂຄ້ງໃຕ້ບັນໄດແລ້ວບໍ່ ບໍ່ບຸນ? ໄດ້ ມັນຊິແຂງອັນໜຶ່ງຫັ້ນແຫຼະ ໄດ້ຢູ່ແລ້ວ. ມັນໂຄ້ງອັນໜຶ່ງແລ້ວ. ໂດຍ. ສອງຄົນມັນໂຄ້ງຫຼາຍໂພດເນາະ ຄາຕົວນີ້ເນາະ. ແມ່ນ. ຂຸດລອດບໍ່ໄດ້ບໍ່? ໂອ້ ຂຸດລອດບໍ່ໄດ້ແລ້ວ ນອກຈາກເຈາະ ແລະ ຕາມວ່າຊິພຸ້ນແຫຼະ ບ່າວບຸນເອີຍ. ແມ່ນ ພີ້ໄດ໋ ມັນຮອດພີ້ໄດ໋ພີ້. ນີ້ ຫັ້ນໆ ເລີຍ ຊິໄດ້ອອກຂ້າງກໍໄຜ່ ແລ້ວກໍສັດເຂົ້ານີ້ຄືເກົ່າແລ້ວນີ້. ໂດຍ. ແລ່ນຕາມພຸ້ນນີ້ກໍຊິນິ້ມຢູ່ດອກ ດິນຕາມເບິ່ງນີ້ເນາະ. ເນາະ. ສຽງແມງນ້ຳຝົນຮ້ອງແກ່ນໆ ຢູ່ພີ່ນ້ອງເນາະ. ນ້ອງສອນກໍບໍ່ຢູ່ ໃຜລະຊິຂຸດໃຫ້ໄວ້? ມັນໄປແລ້ວ ມາບໍ່ທັນ. ພຸ້ນ ແລ່ນເຂົ້າປ່າກ້ວຍອີກແລ້ວພີ່ນ້ອງເນາະ. ລາວກໍຕັ້ງບໍ່ໄດ້ຢຸດບໍ່ໄດ້ຢ່ອນອີ່ຫຼີເດ້. ບໍ່ຂຸດໄດ້ສະກອງເດີ ຂຸດຕິ ເອົາຂຸດສະກອງນ້ຳ ຖ້າຝົນຕົກມັນສອດອີກ. ນີ້ວ່າ ຢ້ານຖືກ ຮະ ຢ້ານຖືກສາຍຟ້າ. ສາຍດິນ ສາຍດິນຊື່ໆ ນີ້. ພີ້ ພີ້ ມັນຊິໂຄ້ງແນ່ເນາະ ໂຄ້ງຫຼາຍບໍ່ໄດ້ເດ້. ເອົາໂຄ້ງຊະໜ້ອຍໜຶ່ງໄດ້ຢູ່. ນີ້ກໍໄດ້ນີ້ ເພິ່ນບອກອ້າຍວ່ານີ້ໄດ້ຢູ່. ນີ້ຂຸດແຕ່ນີ້ນີ້. ອັນນີ້ມັນເປັນສາຍດິນສາວອອນ ມັນບໍ່ເປັນຫຍັງ. ມັນບໍ່ແມ່ນສາຍໄຟຟ້າ ມັນເປັນສາຍດິນຕໍ່ລົງໄປຊື່ ມັນບໍ່ຊັອດສາຍນີ້ຫາ. ຂຸດບ່ອນນີ້. ເບິ່ງມັນຊິຊັອດ ເອົາຂຸດກ່ອນ. ຂຸດຊ່ຳນີ້ກໍພໍ ຕົວຮອດ 8 ແມັດ ເຮົາຂຸດເອງຕົວນີ້. ເຂົາຊິຂຸດມາເອງເຂົາ ແຕ່ບໍ່ກ່ຽວ ເຮົາຂຸດຕົວນີ້ໄປ. ໂດຍ. ຂຸດເປັນຄອງນະນ້ອງອອນ ນີ້ຂຸດເປັນຄອງກ່ອນ. ສຽມໃຫຍ່ກວ່ານີ້ກໍບໍ່ມີບໍ່ເນາະ ຢຽບຈຶກ ຢຽບຈຶກແລ້ວເນາະ. ສຽມນ້ອຍໆ ເນາະ. ແມ່ນ ສຽມໝາກຊື່ນະ ສຳພາມືນີ້ ຢຽບຈຸ້ຍຈຸ້ຍລົງ. ໃຄຢູ່ດອກຍາມນີ້ດິນມັນນິ້ມຢູ່ເນາະ. ຂຸດເທື່ອໜ້ອຍໄປ ບໍ່ໄດ້ຟ້າວດອກ ມື້ນີ້ນະ ມື້ອື່ນພຸ້ນກໍມາເຮັດ. ຄືສຽມເຂົານະ ເຂົາມາເມື່ອວານນີ້ຄັກ. ແມ່ນ. ມັນເຮັດໂດຍສະເພາະ ເປັນນົກກະສາເດ້ນະ. ສັບຈົວະຈົວະໂລດ. ຖ້ານົກ ວກນົກກະສານີ້ແຖວນີ້ຊິບໍ່ມີຂາຍເດ້ ມີແຕ່ທາງເຮົາກັບອັນເຈົ້າຂອງນ້ຳປະປາສ່ຳນັ້ນ. ປ້າລຸງເພິ່ນວ່າ ເຂົ້ານ້ຳປະປາຄືແພງແທ້ເພິ່ນວ່າເນາະ. ຄືອັນທາງບ້ານເຮົານີ້ມັນບໍ່ແມ່ນຂອງລັດເດ້ເນາະ ບ່າວບຸນເນາະ. ຂອງລັດຄືກັນ. ບໍ່ໄດ້ ເປັນຂອງສ່ວນບຸກຄົນໄດ໋ຕູ້. ຂອງຍີ່ປຸ່ນ. ແລ້ວບາດນີ້ເປັນຂອງສ່ວນບຸກຄົນທີ່ວ່າເພິ່ນວ່າມີທຶນຫັ້ນນະ ເຮັດ ໄປຂໍເຮັດອ່າງເກັບນ້ຳ ແລ້ວກໍດຶງເຂົ້າມາໃນໝູ່ບ້ານ ຄົນທີ່ມີທຶນຫັ້ນນະ. ແມ່ນບໍ່? ຈັ່ງຊັ້ນໃດ໋. ຄືເຫັນຂີ່ລົດໄປລັດສອງວັນນະ. ໃຜ? ເອົາ ນ້ຳປາຫັ້ນແຫຼະ. ເອົ້າເນາະ ລົດປ້າຍລັດກໍບໍ່ແມ່ນຊິມີແຕ່ນັ້ນຜູ້ດຽວເດ້ຕູ້. ເອົ້າ ຄັນບໍ່ແມ່ນລັດຖະບານບໍ່ຂີ່ບໍ່ໄດ້ໃດ໋. ຈັກແຫຼະ ຄັນທາງບ້ານເຮົາເປັນຈັ່ງຊັ້ນ ມັນເປັນຂອງສ່ວນບຸກຄົນໃດ໋. ເພິ່ນມີເງິນລົງທຶນ ເພິ່ນຊິເຮັດໄດ້. ບໍ່ຈັກວ່າຈັ່ງໃດ. ແຕ່ທາງນີ້ກໍບໍ່ຮູ້ຄືກັນເດ້ ຄັນຊັ້ນກະ ແຕ່ວ່າເພິ່ນວ່າຄືແພງແທ້ ເພິ່ນ ຮູ້ວ່າເປັນຂອງຍີ່ປຸ່ນ ລົງທຶນ ໂຄງການຍີ່ປຸ່ນເນາະ. ໂດຍ ແຕ່ວ່າທາງບ້ານເຮົາຊິເປັນແນວນັ້ນພີ່ນ້ອງເນາະ. ປະມານນີ້ນ້ອງອອນເດີ. ໂດຍ ຄືບໍ່ຕ້ອງກວ້າງກໍໄດ້ ຖອຍໜ້ອຍດອກ ມັນແຕ່ຂີ້ຫີນເນາະ. ແມ່ນ. ຜົມວ່າເຈາະນ້ຳເຈາະໃນແພງແນ່ນີ້ ມັນໄດ້ດິນດານ ຂີ້ຫີນໄມ້ແທ້. ນີ້ຂຸດປະມານນີ້ແຫຼະ ຕ້ອງຂຸດເລິກຫຼາຍ ກ່ອນວິດທໍ່ພໍ ເນາະ. ເພິ່ນຄືຊິບໍ່ມາສັບຫຼິ້ນດອກ ເດັກນ້ອຍກະເນາະ. ນີ້ກໍພັກແມ່ນບໍ່? ເວລາລູກນອນຈະມາຂຸດ ເວລາລູກມານອນກິນນົມກໍມາຢາ. ປະມານນີ້ລະ ທໍ່ມາກໍນອນແບບນີ້ ຂຸດມາຕາມນີ້ເດີ ໝ່ອງນີ້ບໍ່ຂຸດລົງໄດ໋. ນ້ຳຊິເຊາະມັນບໍ່? ນ້ຳຊິເຊາະ. ຍ່າງກ່ອນລະຈະ. ຕັດອອກກ່ອນຕະນາ. ບໍ່ຍາກດອກ ຄ່ອຍໆ ກໍໄດ້ ສອດທໍ່ກໍໄດ້. ໃສ່ທໍ່ຫຼາຍເຕີບແລ້ວນີ້. ທີ່ວ່າຈັກແມັດລະ 10 ທໍ່ 400,000 ທໍ່ລະ 40 ພັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດ ສີ່ 32 320,000 ຕີໄປຊະ 400,000 ເນາະ ເພື່ອໂຄ້ງເພື່ອງໍເນາະ. ຕັດເພື່ອຫຍັງຕິ? ໂດຍ ເອົາຍັບຂຶ້ນ. ຂຸດແຖວນີ້ກ່ອນກໍໄດ້ ຂຸດແຖວເຮືອນ ໃກ້ເຮືອນເຈົ້ານີ້ກ່ອນກໍໄດ້ເດີ. ໃຊ້ເຈົ້າລອງຂຸດເບິ່ງຫາ ຂຸດເບິ່ງ ຈັ່ງໃກ້ລູກແດ່ເນາະ. ຕອນຫຼັງເທື່ອເຈົ້າຂຸດຮອດພຸ້ນ ເທື່ອເພິ່ນມາມື້ອື່ນແລ້ວ ກະບຸນຊິຢືມອັນນັ້ນເພິ່ນຂຸດໃຫ້ ກ່ອນລະມີອຸປະກອນຂຸດມັນງ່າຍເດ້ພີ່ນ້ອງ. ແພງຊ່ຳເນາະ ດິນລາວກໍໄດ້. ຂຸດກັນເພື່ອຊິຮອດ ສຽມນ້ອຍ ສຽມໃຫຍ່ມີບໍ່? ໂອ້ ສຽມໃຫຍ່ມີຢູ່ແລ້ວແຫຼະ ຍາກເລີຍເນາະ. ນີ້ ສຽມໝາກແປກວ່ານີ້ ຍັງວ່າຢຽບຈຶກລົງເນາະ ແລ້ວກໍງັດຕວດໂລດໄດ໋. ຂຸດເປັນຄອງເປັນຄອງມາແລ້ວກໍເຊາະສ່ວນຂຶ້ນບັດນີ້. ພໍເຮັດໄດ້ກໍເຮັດໄປພີ່ນ້ອງ ຖ້າວ່າເຮົາໄປຈ້າງເພິ່ນກໍໄດ້ຢູ່ ແຕ່ມັນກໍຊິເສຍງົບປະມານໄປເນາະ. ໃຫ້ນ້ອງອອນຂຸດ ຂຸດບໍ່ເລິກພີ່ນ້ອງເອີຍເນາະ. ໃຫ້ລູກມາປ່ຽນກັນ. ເຄີຍຂຸດ. ເຄີຍຂຸດຢູ່ບໍ່? ໂດຍ. ຄີຍຂຸດຈິລໍຈິຫຍັງຢູ່ບໍ່? ເຄີຍ. ເອີ ໄດ້ຢູ່ຊະ. ຂຸດປະມານນັ້ນແຫຼະ ແລ້ວຄ່ອຍເຊາະໆຂຶ້ນ. ທາງໃນເຮືອນເຮົາບໍ່ປານໃດດອກເນາະ ເພາະວ່າມີແຕ່ຄອບຄົວເຮົາ. ແມ່ນ. ກໍບອກເອົາແລ້ວ ລູກກໍໄດ້ບໍ່ໃຫ້ມາຂຸດດິນແຖວນີ້ຊີ້ນະ. ເວລາລູກຂຸດຫຼິ້ນເບິ່ງເດີ. ທໍ່ນ້ຳແຕກກໍຊິໄດ້ມາຕໍ່ ກໍເຮົາຕໍ່ບໍ່ເປັນ ເສຍເງິນໃຫ້ເພິ່ນມາຕໍ່ໃຫ້ອີກ. ແມ່ນ. ຄັນວ່າຊາວບ້ານເພິ່ນຕໍ່ເປັນກໍໄຄຢູ່ເນາະ ຊື້ຂອງງໍມາ ກາວມາແປະປຶບ. ຄືສະໄໝຕະກີ້ ໂອ້ຍ ບໍ່ວົນໄປຢູ່ບ້ານ ທໍ່ນ້ຳປະປາເຂົ້ານີ້ຂຸດມັນຂອງງ່າຍ ເພິ່ນໃຫ້ຂຸດໃຫ້ເດີນເຮືອນໃຜມັນເດ້. ຄວາມຢາກໄດ້ກໍປານນັ້ນ. ເຈີດິນແຂງນີ້ ປາດໂທ້. ເຄີຍຂຸດຢູ່ໃນປ່າເປັນຍາກຢູ່ ແຕ່ 5-6 ປີ ຕອນອາຍຸ 5-6 ປີ. ນີ້ສ່ຳນີ້ກໍ ລົດລົງອີກກໍໄດ້ ລົດລົງອີກ. ຢ້ານວ່າລົດຢຽບລົດຫຍັງເນາະ. ແມ່ນ. ເພື່ອພາຍພາກໜ້າ. ເວົ້າງ່າຍໆວ່າເລິກເທົ່າໃດແຮ່ງດີນະ. ແຕ່ວ່າເລິກຫຼາຍກໍຢ້ານເມື່ອຍເຈົ້າຫັ້ນແຫຼະເນາະ. ເມື່ອຍເຈົ້າ. ເລິກໄດ້ຫຼາຍແຮ່ງດີ ເວລາເຮົາຂຸດຫຍັງ ລູກເຈົ້າສັບເປັນຫຍັງ ມັນກໍບໍ່ຖືກທໍ່ນ້ຳປະປາ. ເອີ ຄືວ່າອະນາຄົດຢາກເຮັດຮົ້ວ ເຮັດສວນຜອກສວນຜັກ ພໍມາຂຸດ ລືມຊະເນາະວ່າທໍ່ຢູ່ນີ້. ແມ່ນ. ສັບໝາກຈົກລົງໄປປົວະດຽວນີ້ແຕກໂຄບເລີຍນີ້. ຍິ່ງມີໝາກຈອບເນາະ. ໂດຍ. ຂຸດປຶກປຶກສອງຂ້າງ ມາງັດຂຶ້ນງັດຂຶ້ນເນາະ. ແມ່ນ. ງ່າຍກວ່າ. ຂຸດສອງຂ້າງແລ້ວກໍເອົາສຽມຊື່ນີ້ແຫຼະ ເຈາະໆຂຶ້ນມາເລີຍເນາະ. ເອົາ ຂໍເຮັດໄປເດີນ້ອງເດີ. ໂດຍ. ຂໍເຮັດໄປ. ໂດຍ. ດຽວບຸນຊິໄປເບິ່ງໄຟໃຫ້ທາງນ້ອງສອນເພິ່ນອີກເນາະ. ໂດຍ. ແລ້ວກໍມື້ອື່ນມາເບິ່ງນ້ຳໃຫ້ເຈົ້າອີກເດີ. ໂດຍ. ເອົາ ຂອບໃຈທາງແມ່ເພິ່ນແດ່. ໃຈແມ່ໃຈດີເດີ ເຈາະນ້ຳໃຫ້ເຮົາ. ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ. ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ອາຍຸແມ່ໃຈດີຍືນຍາວ. ໂດຍ. ຂໍໃຫ້ຄອບຄົວແມ່ໃຈດີ ຂໍໃຫ້ຢູ່ເຢັນເປັນສຸກ ກະທັ່ງບ່າວບຸນນຳ ຂໍໃຫ້ຢູ່ດີມີແຮງຄືກັນ. ຂໍໃຫ້ບ່າວບຸນໄປໃສມາໃສກະໃຫ້ລອດປອດໄພ. ໂດຍ. ຂໍໃຫ້ບ່າວບຸນໄປໃສມາໃສກະມີຄົນຮັກຄົນແພງ. ໂດຍ. ທັງໝົດຄອບຄົວບ່າວບຸນ ຂໍໃຫ້ເທວະດາຮັກແພງ. ສາທຸ. ຂໍໃຫ້ອາຍຸບ່າວບຸນຍືນຍາວຄືກັນ. ສາທຸ. ສາທຸ. ທັງບ່າວຈິລານຳ. ໂດຍເນາະ ໂດຍ ຄືກັນ ໂດຍ ໂດຍ ຂໍໃຫ້ຢູ່ດີມີແຮງຄືກັນ. ໂດຍເນາະ. ຂໍໃຫ້ບ່າວຈິລາໄປໃສມາໃສກະມີຄົນຮັກຄົນແພງ. ຂໍໃຫ້ບ່າວຈິລາໄປໃສມາໃສກະໃຫ້ລອດປອດໄພ ທັງໝົດ ໂດຍເນາະ ຄອບຄົວບ່າວຈິລາ ຂໍໃຫ້ຢູ່ດີມີແຮງ ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກຄືກັນ. ໂດຍ. ສາທຸ ສາທຸເນາະ. ບ່າວສິລາ ບໍ່ແມ່ນບ່າວສິລາໃດ. ໂດຍ. ບ່າວເຂີຍຫຼ້າ. ໂດຍ. ບ່າວເຜິ້ງ. ຂໍໂທດຂໍອະໄພ. ໂດຍ ໂດຍ ບໍ່ເປັນຫຍັງ ຈ້າ ຈ້າ. ບ່າວເຜິ້ງເດີ. ໂດຍເນາະ. ບໍ່ເອີ້ນວ່າເຜິ້ງບໍ່ໄດ້ ເອີ້ນບ່າວແຕນກໍໄດ້ເດີ. ໂດຍ. ໂດຍ ຂອບຄຸນຂອບໃຈທາງສາວອອນຫຼາຍໆ ບໍ່ເປັນຫຍັງ ຈ້າເນາະ. ໂດຍ. ບໍ່ຕ້ອງຟ້າວດອກເນາະ. ລູກໄຫ້ລູກຫຍັງກໍໄປເບິ່ງລູກເບິ່ງເຕົ້າກ່ອນເນາະ ເຂົ້າໃຈເພິ່ນຢູ່ພີ່ນ້ອງເນາະ. ແຕ່ທາງບ່າວເຜິ້ງມີລູກຜູ້ດຽວກໍຍັງເບິ່ງກໍຍັງຊິບໍ່ທົ່ວບໍ່ເຖິງເລີຍພີ່ນ້ອງເນາະ. ແຕ່ໄຄແນ່ທາງບ່າວເຜິ້ງແມ່ເພິ່ນເກັ່ງເນາະ ແມ່ນ້ອງອິນເຕີເພິ່ນເກັ່ງນະ ຢູ່ກັບລູກນີ້ຕະຫຼອດ 24 ຊົ່ວໂມງເລີຍເນາະ ບໍ່ໄດ້ປະບໍ່ໄດ້ວາງແດ່ນະ ຢູ່ນຳກັນຕະຫຼອດອີ່ຫຼີນີ້ເນາະ. ກໍເຂົ້າໃຈເພິ່ນຢູ່ພີ່ນ້ອງເນາະ ເພິ່ນໄວ້ແຮງລູກວ່າສີ່ຄົນພຸ້ນ. ເອົ້າ ພີ່ນ້ອງເນາະ ທາງນ້ອງສອນກໍບໍ່ຢູ່ຊ້ຳ. ເອົ້າ ກໍຊິມີແຕ່ຄລິບນີ້ກໍຊິມີແຕ່ລາປ້າລາລຸງເທົ່ານັ້ນແຫຼະພີ່ນ້ອງເນາະ. ພົບພໍ້ກັນຄລິບໜ້າກໍແລ້ວກັນພີ່ນ້ອງເນາະ. ເອົາເປັນວ່າສະບາຍດີ.